ພະຍາດໄຂ້ເລືອດດຳ ເປັນພະຍາດຕິດແປດທີ່ຮ້າຍແຮງ, ເຊິ່ງຕິດຕໍ່ຈາກສັດສູ່ຄົນ, ໂດຍສະເພາະຈາກສັດລ້ຽງ ປະເພດງົວ, ຄວາຍ, ແກະ, ແບ້, ໝູ, ມ້າ ແລະ ສັດອື່ນໆ. ເຊື້ອພະຍາດນີ້ສາມາດຢູ່ລອດ ແລະ ມີຄວາມທົນທານຕໍ່ສະພາບແວດລ້ອມຕ່າງໆສູງ. ຕາມການໃຫ້ສຳພາດຂອງທ່ານ ສຸພາວັນ ແກ້ວວິໄລ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ໃນວັນທີ 12 ພຶດສະພາ 2025, ທ່ານໄດ້ໃຫ້ຮູ້ເຖິງຄວາມອັນຕະລາຍຂອງພະຍາດໄຂ້ເລືອດດຳ ທີ່ປະຊາຊົນຕ້ອງໄດ້ລະມັດລະວັງ ແລະ ເອົາໃຈໃສ່ຕໍ່ກັບບັນຫາດັ່ງກ່າວ. ພະຍາດໄຂ້ເລືອດດຳນີ້ກໍເປັນພະຍາດຕິດຕໍ່ຮ້າຍແຮງຊະນິດໜຶ່ງ ທີ່ວ່າມັກເກີດຂຶ້ນກັບສັດປະເພດລ້ຽງລູກດ້ວຍນ້ຳນົມ ວ່າຊັ້ນຊະເນາະ. ມັນຈະແມ່ນປະເພດງົວ, ຄວາຍ, ມ້າ, ແກະ, ແບ້, ໝູ ແລ້ວກໍສັດປ່າທີ່ວ່າລ້ຽງລູກດ້ວຍນ້ຳນົມ ຄືເວົ້ານີ້ແຫຼະເນາະ. ເຊິ່ງວ່າພະຍາດດັ່ງກ່າວນີ້ ມັນເກີດຈາກເຊື້ອບັກເຕເຣຍ ຫຼືວ່າເຊື້ອກາລະໂລກ ເຂົາເອີ້ນເນາະ ພາສາລາວຫັ້ນນະ. ເຊື້ອທີ່ມີຊື່ວ່າ Bacillus anthracis ເນາະ ຖືວ່າເປັນພາສາສາກົນເນາະ. ເຊິ່ງວ່າພະຍາດດັ່ງກ່າວນີ້ ມັນຈະເຂົ້າໄປໃນຮ່າງກາຍຂອງສັດ ຜ່ານຈາກການກິນເນາະ, ກືນເອົາຫັ້ນແຫຼະ, ກືນຈາກຫຍ້າ ຈາກອາຫານໄປ ແລ້ວກໍເຊື້ອພະຍາດກໍຈະໄປແຜ່ຢູ່ໃນຮ່າງກາຍ. ເຊິ່ງວ່າເວລາເຊື້ອພະຍາດມັນເຂົ້າໄປໃນຮ່າງກາຍແລ້ວ ມັນກໍຈະໄປທຳລາຍເມັດເລືອດແດງເນາະ, ເຮັດໃຫ້ເມັດເລືອດແດງແຕກ ແລ້ວກໍເວລາສັດຕາຍ ເຮົາຈະສັງເກດເຫັນວ່າສັດທີ່ມີອາການນີ້ ເລືອດຈະບໍ່ກ້າມ, ເລືອດຈະບໍ່ແຂງໂຕເນາະ, ແຕ່ເລືອດນີ້ຈະໄຫຼອອກມາທາງຮູທະວານ ຫຼືວ່າຮູດັງເນາະ. ແລ້ວກໍເຊື້ອພະຍາດກໍຈະອອກມາຕາມເລືອດທີ່ວ່ານີ້. ແລະ ເຊື້ອພະຍາດດັ່ງກ່າວນີ້ ເມື່ອມາຖືກກັບອາກາດ, ມາສຳຜັດກັບອາກາດນະ, ມັນຈະສ້າງສະປໍເນາະ, ສະປໍ ຫຼືວ່າເອີ້ນວ່າເປືອກຫຸ້ມຫັ້ນລະເນາະ, ເຮັດໃຫ້ເຊື້ອພະຍາດນີ້ມີຄວາມທົນທານຕໍ່ຄວາມຮ້ອນ ຫຼືວ່າຕໍ່ສະພາບແວດລ້ອມ ແລ້ວກໍຈະສາມາດຝັງໂຕຢູ່ໃນດິນເປັນເວລານານເນາະ. ແລະ ເມື່ອເວລາໃດທີ່ວ່າມີການໄປຂຸດຄົ້ນດິນເນາະ, ອາດເປັນນ້ຳຖ້ວມບໍ ຈັ່ງຊີ້ນະ, ມັນກໍຈະເນາະ ເກີດມີນ້ຳຂັງມາຫຍັງ, ເຊື້ອພະຍາດກໍຈະດັນຂຶ້ນມາທາງໜ້າດິນ ຫຼືວ່າມີການເຮົາໄປໄຖ ໄປຂຸດ ໄປຫຍັງຕ່າງໆ, ເຊື້ອພະຍາດກໍຈະອອກມາທາງໜ້າດິນ ແລ້ວກໍມັນຈະໄປປົນເປື້ອນຢູ່ຕາມຫຍ້າ. ເວລາສັດໄປກິນ ກໍຈະຕິດເຊື້ອພະຍາດນັ້ນຕື່ມ. ອາການຂອງພະຍາດນີ້ສຳລັບສັດທີ່ໄດ້ຮັບເຊື້ອ ຈະມີອາການເລືອດເປັນພິດຢ່າງຮ້າຍແຮງ, ເຮັດໃຫ້ເມັດເລືອດແດງແຕກ, ແລ້ວສັດຈະສົ່ງເຊື້ອອອກທາງອາຈົມ, ນ້ຳຍ່ຽວ, ນ້ຳນົມ, ເລືອດ ແລະ ອື່ນໆ. ພະຍາດໄຂ້ເລືອດດຳສາມາດຕິດຕໍ່ຈາກສັດສູ່ຄົນໂດຍການສຳຜັດ ແລະ ບໍລິໂພກຊີ້ນສັດທີ່ຕິດພະຍາດ ແລະ ເຮັດໃຫ້ເສຍຊີວິດໄດ້. ສຳລັບອາການຂອງພະຍາດທີ່ພົບເຫັນໃນຄົນມີຄື ເປັນຕຸ່ມຢູ່ຕາມຜິວໜັງ, ໄຂ້ສູງ, ເຈັບຄໍ, ຫາຍໃຈຍາກ, ເຈັບໜ້າເອິກ, ຖອກທ້ອງ. ດັ່ງນັ້ນ, ເພື່ອປ້ອງກັນການແຜ່ລະບາດຂອງພະຍາດ, ທ່ານ ສຸພາວັນ ແກ້ວວິໄລ ໃຫ້ຄຳແນະນຳຄື. ເຊື້ອພະຍາດໄຂ້ເລືອດດຳນີ້ ມັນກະສາມາດຕິດຕໍ່ຈາກສັດສູ່ຄົນເນາະ, ອັນນີ້ໂດຍຜ່ານການສຳຜັດເນາະ, ໂດຍສະເພາະໄປຄົວບໍ ໄປຫຍັງນະ, ໄປຄົວສັດ ໄປຈັບສັດຕາຍບໍ ຈັ່ງຊີ້ນະ, ຫຼືວ່າການກິນຊີ້ນສັດຕາຍຈັ່ງຊີ້ນະ, ສາມາດຕິດໄດ້ເນາະ, ແລ້ວກະເປັນອາການຮຸນແຮງ ສາມາດເສຍຊີວິດໄດ້ພ້ອມເຊັ່ນກັນເນາະ. ແຈ້ງການໃຫ້ຊາວກະສິກອນຜູ້ລ້ຽງສັດ ກໍຄືຜູ້ປະກອບການລ້ຽງສັດຕ່າງໆ ກໍໃຫ້ຕິດຕາມດູແລຮັກສາສຸຂະພາບສັດຂອງຕົວເອງຫັ້ນແຫຼະ. ຖ້າມີອາການເນາະ ພະຍາດ ຫຼືວ່າມີອາການຜິດປົກກະຕິ ກໍແມ່ນໃຫ້ລາຍງານຕໍ່ຫ້ອງການກະສິກຳປ່າໄມ້ເມືອງ ເພື່ອພວກເຮົາຈະໄດ້ລົງໄປຕິດຕາມກວດກາ ແລ້ວກໍເອົາຕົວຢ່າງ ເກັບຕົວຢ່າງເຂົ້າມາກວດສູ່ຫ້ອງວິໄຈເນາະ. ແລະ ພ້ອມກັນນັ້ນກໍຖືວ່າພວກເຮົາກໍໄດ້ເນັ້ນໜັກໃຫ້ທາງແຂວງທາງເມືອງຫັ້ນເນາະ ດຳເນີນມາດຕະການການສັກຢາປ້ອງກັນພະຍາດແຕ່ຫົວທີເນາະ. ທ່ານຜູ້ຊົມທີ່ເຄົາລົບ, ພວກເຮົາຕ້ອງໄດ້ປະຕິບັດຕາມຄຳແນະນຳດັ່ງນີ້ ເພື່ອຫຼີກລ່ຽງຈາກພະຍາດໄຂ້ເລືອດດຳ. ໜຶ່ງ, ຫຼີກລ່ຽງການສຳຜັດກັບສັດທີ່ເຈັບປ່ວຍ ຫຼື ຕາຍໂດຍບໍ່ຮູ້ສາເຫດ. ສອງ, ບໍ່ກິນຊີ້ນສັດທີ່ຕາຍເອງ ຫຼື ບໍ່ຮູ້ສາເຫດ. ສາມ, ເຝົ້າລະວັງການລ້ຽງສັດ. ສີ່, ຮັກສາຄວາມສະອາດ. ຫ້າ, ສັກຢາປ້ອງກັນໃຫ້ແກ່ສັດ. ມີເດຍລາວ ຂໍຝາກຄຳຂວັນຕໍ່ກັບພະຍາດໄຂ້ເລືອດດຳນີ້ວ່າ ຮູ້ທັນ, ປ້ອງກັນ, ຫ່າງໄກໄຂ້ເລືອດດຳ ເພື່ອຊີວິດທີ່ປອດໄພຂອງທຸກຄົນ. ວັນເຮລ ສຸຂະພາບໜຶ່ງດຽວ.